ສະບາຍດີທຸກຄົນ, ມື້ນີ້ເຮົາມາຮຽນຫົວຂໍ້ແມ່ນ adverb ເນາະ. Adverb ກໍຄືຄຳກຳມະວິເສດ. ຄຳກຳມະວິເສດ ຫຼືວ່າ adverb ນີ້ ມັນແມ່ນຄຳທີ່ເຮັດໜ້າທີ່ຂະຫຍາຍຄຳກຳມະໃຫ້ມັນຊັດເຈນຈະແຈ້ງຂຶ້ນກວ່າເກົ່າ. ຕົວຢ່າງ, ຂ້ອຍຈະສອນອອນລາຍອາທິດໜ້າ. ຢູ່ໃນປະໂຫຍກນີ້ເນາະ ເປັນພາສາລາວ. ກ່ອນເຮົາຈະໄປເຂົ້າໃຈພາສາອັງກິດ, ເຮົາເປັນຄົນລາວ, ເຮົາຕ້ອງທຳຄວາມເຂົ້າໃຈກັບພາສາລາວເຮົາກ່ອນ. ເຮົາລອງມາສັງເກດເບິ່ງວ່າປະໂຫຍກນີ້ ຄຳໃດທີ່ມັນເປັນຄຳກຳມະວິເສດ ຫຼືວ່າເປັນ adverb ເນາະ. ຕົວຢ່າງຢູ່ໃນນີ້ແມ່ນ ຂ້ອຍຈະສອນອອນລາຍອາທິດໜ້າ. ຂ້ອຍນີ້ຈະບໍ່ແມ່ນລະເນາະ, ມັນຈະເປັນປະທານລະ, ມັນບໍ່ແມ່ນລະ adverb. ຈະສອນ ສອນ ສອນອອນລາຍ, ສອນໜັງສື, ສອນຫຍັງນີ້ເນາະ, ສອນ. ຄຳວ່າສອນນີ້ມັນຈະເປັນຄຳກຳມະ. ແລ້ວບັດນີ້ຍັງອອນລາຍອາທິດໜ້າ. ຄຳນີ້ເນາະ, ຄຳວ່າອາທິດໜ້ານີ້ຈະເປັນຄຳກຳມະວິເສດ. ຕົວນີ້ເປັນຄຳກຳມະວິເສດ. ມັນມາຂະຫຍາຍຄຳກຳມະຢູ່ບ່ອນນີ້, ມັນມາຂະຫຍາຍຄຳວ່າສອນນີ້. ຖ້າວ່າເຮົາບໍ່ເອົາອາທິດໜ້ານີ້ເທື່ອເນາະ, ເຮົາບໍ່ເອົາ adverb ມາໃສ່, ມັນຈະມີແຕ່ ຂ້ອຍຈະສອນອອນລາຍ, ເຮົາຈະບໍ່ຮູ້, ມັນຈະບໍ່ຈະແຈ້ງ, ປະໂຫຍກນີ້ມັນຈະບໍ່ລະອຽດເດ້. ເພາະວ່າຄຳກຳມະວິເສດນີ້ມັນມີໜ້າທີ່ມາຂະຫຍາຍໃຫ້ ຫຼືວ່າອະທິບາຍເພີ່ມເຕີມໃຫ້ຊັດເຈນຈະແຈ້ງຂຶ້ນກວ່າເກົ່ານະ. ຖ້າວ່າປະໂຫຍກນີ້ບໍ່ມີ adverb ຂ້ອຍຈະສອນອອນລາຍ, ເຮົາຮູ້ຢູ່ວ່າຂ້ອຍຈະສອນອອນລາຍ, ແຕ່ບໍ່ຮູ້ວ່າຈະສອນຕອນໃດ, ຈະສອນມື້ໃດ, ຈະສອນແນວໃດເນາະ. ຖ້າວ່າເຮົາເອົາອັນນີ້ມາໃສ່, ອາທິດໜ້າມາໃສ່, ປະໂຫຍກນີ້ມັນຈະສົມບູນຍິ່ງຂຶ້ນ, ຍ້ອນວ່າເຮົາຮູ້ຄວາມໝາຍມັນຈະແຈ້ງຂຶ້ນວ່າ ອາທິດໜ້ານີ້ຈະສອນອອນລາຍເນາະ. ເຮົາຈະໄດ້ຮູ້ມື້ ຮູ້ວັນ ຮູ້ເວລາ. ຕົວຢ່າງອັນນີ້ກໍຄື adverb ຕົວນີ້ແມ່ນມັນເຮັດໜ້າທີ່ຂະຫຍາຍຄຳກຳມະ ກໍຄືຄຳວ່າສອນນີ້ ບອກເຖິງເວລາ. ແລ້ວຢູ່ໃນ adverb ນີ້ມັນຈະມີຢູ່ຫຼາຍຢ່າງເນາະ, ມີຫຼາຍຢ່າງ. ຕົວຢ່າງເຊັ່ນວ່າ ນີ້ ໄດ້ເຮັດເປັນແຜນທີ່ ແຜນຜັງມາຫ້າອັນເນາະ. ອັນ adverb ຫຼືວ່າຄຳກຳມະວິເສດນີ້ເນາະ, ມັນຈະມີ adverb of manner ນີ້ຈະເປັນບອກລັກສະນະເນາະ, ແລ້ວກໍຈະມີ adverb of time ບອກເວລາ, adverb of place ແມ່ນບອກເຖິງສະຖານທີ່, adverb of frequency ບອກເຖິງຄວາມຖີ່ ແລະ ມີ adverb of degree ແມ່ນບອກເຖິງປະລິມານ. ມື້ກີ້ເຮົາອາທິດໜ້ານີ້ເນາະ, ຂ້ອຍຈະສອນອອນລາຍອາທິດໜ້ານີ້ແມ່ນຕົວນີ້ ບອກເຖິງເວລາ. ບັດນີ້ເຮົາມາເບິ່ງຕົວຢ່າງແຕ່ລະອັນກັນວ່າມັນບອກແນວໃດເນາະ. ຕົວຢ່າງທີໜຶ່ງ adverb of manner. Adverb of manner ນີ້ແມ່ນບອກເຖິງລັກສະນະ, ລັກສະນະອາການຕ່າງໆເນາະ. ຕົວຢ່າງ He speak slowly. He speak slowly. ລາວເວົ້າພາສາອັງກິດຊ້າເນາະ. ຄຳວ່າ slowly ນີ້ແປວ່າຊ້າ. He speak slowly. Speak ແມ່ນເວົ້າ, ເວົ້ານີ້ເປັນຄຳກຳມະ, slowly ແມ່ນ adverb ມາຂະຫຍາຍໃຫ້ນີ້ເນາະ. ລາວເວົ້າຊ້ານີ້. ຕົວຢ່າງ ຖ້າວ່າບໍ່ຊ້າກໍໄວ ມີຫຍັງນີ້ ເຮົາສາມາດປ່ຽນໄດ້, ແຕ່ວ່າໃນຕົວຢ່າງນີ້ແມ່ນ slowly. ຄຳວ່າ slowly ນີ້ມາຂະຫຍາຍຄຳ speak ນີ້ເນາະ, ເວົ້າຊ້າ ເວົ້າໄວ ເວົ້າຄ່ອຍ ເວົ້າແຮງ ມີຫຍັງຕ່າງໆຫັ້ນນະ. ອັນນີ້ແມ່ນບອກເຖິງລັກສະນະອາການຕ່າງໆ. ຕໍ່ໄປ adverb of time. Adverb of time ບອກເຖິງເວລາ. ຕົວຢ່າງ I will go tomorrow. ຂ້ອຍຈະໄປມື້ອື່ນ. ນີ້ເນາະ tomorrow ນີ້ເປັນ adverb ມັນມາຂະຫຍາຍຄຳວ່າໄປນີ້, ຄຳວ່າ go ນີ້ເນາະ. I will go tomorrow. ຂ້ອຍຈະໄປມື້ອື່ນ. ຖ້າວ່າເຮົາບໍ່ໃສ່ tomorrow ຂ້ອຍຈະໄປ ໄປຍາມໃດ ໄປມື້ໃດ ໄປຫຍັງ ເຮົາບໍ່ຮູ້, ເຮົາເອົານີ້ມາໃສ່. Tomorrow ມາໃສ່ນີ້ຈະເປັນບອກເຖິງເວລາວ່າອີ່ໄປມື້ອື່ນ. ຕົວຢ່າງຕໍ່ໄປ adverb of place. Adverb of place ນີ້ແມ່ນບອກເຖິງສະຖານທີ່. ຕົວຢ່າງ He play outside. ພວກເຂົາຫຼິ້ນຢູ່ຂ້າງນອກ, ພວກເຂົາຫຼິ້ນຢູ່ນອກເນາະ. He play ພວກເຂົາຫຼິ້ນ outside ຢູ່ທາງນອກ ໃຫ້ເຮົາຮູ້ວ່າ ຢູ່ທາງນອກນີ້ມີຄົນຫຼິ້ນຢູ່ຫັ້ນເນາະ ມີພວກເຂົາຢູ່ຫັ້ນ ຫຼິ້ນຢູ່ບ່ອນໃດ ຫຼິ້ນຢູ່ໃນອະ ຫຼິ້ນຢູ່ນອກອະ ບອກເຖິງສະຖານທີ່. ຕໍ່ໄປ adverb of frequency ມັນບອກເຖິງຄວາມຖີ່. ຕົວຢ່າງ I always go to the garden. I always go to the garden. ຄຳວ່າ always ນີ້ຈະເປັນ adverb ເນາະ ບອກເຖິງຄວາມຖີ່ສະເໝີເນາະ. I always go to the garden. ຂ້ອຍໄປສວນຢ່າງສະໝ່ຳສະເໝີ ໄປຕະຫຼອດເນາະ ໄປສວນນະ. ອັນນີ້ບອກໃຫ້ເຮົາຮູ້ວ່າເຮົາເຮັດກິດຈະກຳນັ້ນ ຫຼືວ່າອັນໃດອັນໜຶ່ງຫັ້ນ ຄວາມຖີ່ຄວາມຫ່າງມັນເປັນແນວໃດ ໝັ່ນໄປອະ ຂີ້ຄ້ານໄປອະ ດົນໆຈຶ່ງໄປອະ ນີ້ນະ ບອກເຖິງຄວາມຖີ່ໃນສິ່ງທີ່ເຮົາເຮັດອັນໃດອັນໜຶ່ງ. ສຸດທ້າຍ adverb of degree ມັນບອກເຖິງປະລິມານ. ຕົວຢ່າງ She studied very hard. She studied very hard ນີ້ເນາະ ລາວຮຽນຫຼາຍເນາະ ລາວຮຽນໜັກຫຼາຍ. ຄຳວ່າຮຽນນີ້ເປັນກຳມະ very ນີ້ແມ່ນຫຼາຍ ບອກເຖິງອັນນີ້ເນາະ ມັນມາຂະຫຍາຍອັນນີ້ very ຄຳວ່າຫຼາຍນີ້ມາຂະຫຍາຍຄຳວ່າຮຽນ ຮຽນໜັກຫຼາຍ. ອັນນີ້ເປັນຕົວຢ່າງຂອງ adverb of frequency. ເປັນແນວໃດ ພໍເຂົ້າໃຈຢູ່ບໍ່? ສາມາດສອບຖາມເພີ່ມເຕີມໄດ້ເດີ້.